ອຸ້ຍ ແຊບ. ກິນດິບກໍໄດ້ໂອນ. ວ້າວ ສະບາຍດີເນາະ ສູ່ຄູ່ສູ່ຄົນ. ມື້ນີ້ເຮົາກໍຊິມາເຮັດໝົກເຜິ້ງ ເຊິ່ງຫາກໍໄປເອົາມາມື້ກີ້ນີ້ ທຸກຄົນເບິ່ງແມ. ອູ້ ໃນມັນຫຼາຍຂະໜາດເລີຍ ເຕັມ ແມ່ນແຕ່ຕົວເຜິ້ງ. ອູ້ ຈະຫຼຸດ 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 ດີ ເບິ່ງແມ. ອັນນີ້ແມ່ນແຕ່ຕົວລູກອ່ອນມາເນາະທຸກຄົນ. ຄັກຂະໜາດເລີຍ. ມື້ນີ້ເຮົາຊິມາເຮັດໝົກເຜິ້ງກິນກັບເຂົ້າແລງນີ້ ເອົາໄປໜຶ້ງແລ້ວກໍຖືວ່າຮຽບຮ້ອຍເລີຍເດ້ທຸກຄົນເອີຍ. ແມ່ມັນ ຍັງມີແມ່ມັນຍັງບໍ່ຕາຍ. ໂອ້ຍ ຕາຍແລ້ວ ຕາຍແລ້ວ. ສັງຫານແມ່ມັນກ່ອນແນ່. ອຸ້ຍ ໂຕເປັນໆເລີຍເນາະ. ເບິ່ງແມ ນີ້ນະ ອັນນີ້ແມ່ນລູກໂຕນາງມັນ. ມາທຸກຄົນ ມາລົງມືຫໍ່ນຳກັນເລີຍເນາະ ບັດນີ້ເນາະ. ເອົາແມ່ມັນຖິ້ມກ່ອນ ຢ້ານທຸກຄົນເອີຍ ຕອດນີ້ອັນຕະລາຍແຮງ. ບໍ່ແມ່ນດັນຕິ? ດັນ ດັນກໍໄດ້ ຕອດກໍໄດ້ເນາະ. ບໍ່ແມ່ນງູເນາະ ງູນີ້ຕອດ ຈັ່ງຕອດໄດ້ ແຕ່ວ່າເຜິ້ງນີ້ຕອດບໍ່ໄດ້ເນາະ ມັນດັນ. ເອົາເຜິ້ງມາຕອດບໍ່ບັດນີ້ນະ? ເອົາໄປກ່ອນ. ສຳລັບໂຕນີ້ເນາະ ນີ້ ອັນນີ້ມັນບໍ່ເປັນແລ້ວ ເຮົາກໍຈະປາດອອກກ່ອນເດີທຸກຄົນ. ໂຕນີ້ບໍ່ແມ່ນໄປລັກກິນກ່ອນລະບໍ່ນີ້? ໂຕນີ້ສົງໄສຜູ້ ອູ້ ສົງໄສແມ່ນມືກ້ອງເລີຍເນາະ ສົງໄສມືກ້ອງ ໄປດູດກິນນ້ຳຫົວ. ອູ້ ອັນນີ້ບໍ່ແມ່ນນ້ຳຫົວມັນຫວາໂອ້ນ? ບໍ່ຮູ້. ໂອ້ ສົງໄສແມ່ນນ້ຳລ້າງມື້ກີ້. ຄືຊິແມ່ນນ້ຳລ້າງອັນເຜິ້ງເນາະ ບໍ່ແມ່ນນ້ຳລ້າງຫົວເຜິ້ງເດີ. ຢ້ານເດ້ ເບິ່ງແມ. ບໍ່ແມ່ນນ້ຳຫົວເຜິ້ງເດີ ນ້ຳລ້າງເຜິ້ງອັນນີ້ນະ. ອັນນີ້ບໍ່ແມ່ນວ່າມັນບໍ່ມີເດ້ໂອ້ນ ອັນນີ້ມັນເປັນໂຕແມ່ແກ່ມັນໝົດແລ້ວນີ້ນະ. ເອົາໄວ້ໄປອັນເພາະພັນໃໝ່ ໃຫ້ມັນແຜ່ພັນໃໝ່ເນາະ. ປາດອອກກ່ອນເດີທຸກຄົນເດີ ອັນນີ້ ຮຽບຮ້ອຍ. ສ່ວນອັນນີ້ເຮົາກໍຈະເອົາໄປຕົ້ມເຮັດເຜິ້ງຕໍ່ເນາະ ໄວ້ທາເຄືອຫູກ. ເອົາໄປເຮັດທຽນເຜິ້ງບໍ່? ແມ່ນແລ້ວ. ນີ້ບໍ່ມີຫຍັງຫຼາຍ ເກືອ ໃສ່ເກືອໂຮຍ ເກືອໂຮຍລະແລ້ວວັບທຸກຄົນ ບໍ່ຕ້ອງເຮັດຫຍັງຫຼາຍ. ໃສ່ເກືອນີ້ຄວາມນົວກໍບັງເກີດແລ້ວເນາະ ໂອ້ນເນາະ. ພໍແລ້ວ ເຄັມ. ອຸ້ຍ ມັນຊິບໍ່ນົວແລ້ວ ບັດນີ້ມັນຊິເຄັມແລ້ວນີ້ ນີ້ນະ ຍັງ ນີ້ນະ. ອຸ້ຍ ສະອອນນີ້ແຮງ ຈັ່ງໄດ້ກິນຊະບໍ່ນີ້. ຕຶດໆ ໄດ້ແລ້ວ ໂຕນີ້ເນາະ. ໂອ້ ໂຕນີ້ມັນງໍກົ້ນຢູ່ເລີຍ. ຕ່ອຍຕາເຮົາໄດ້ເດ້ຈັກບາດໜຶ່ງ. ໂອ້ຍ ຕາຍເລີຍເນາະ ຕ່ອຍຕານີ້ຄືຈິງົດເຮັດຄລິບໃຫ້ທຸກຄົນເບິ່ງປະມານອາທິດໜຶ່ງແຫຼະ ບໍ່ກ້າເຂົ້າກ້ອງ. ຕ່ອຍຕາເຮົາຈັກບາດສອງບາດນີ້ພໍຊິຄັກແລ້ວເນາະ ແລງນີ້ນະ. ເດ້ ສະອອນຂະໜາດເລີຍ. ແທນ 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 ໂອ້ນ ກິນຕອນດິບເລີຍບໍ່? ບໍ່ຖ້າເຮັດສຸກ. ໄດ້ ໄດ້ ກິນຕອນດິບເລີຍ ບໍ່ຖ້າເຮັດສຸກທຸກຄົນ. ຕໍ່ມາໂຕນີ້. ມື້ໃໝ່ລະໄປຂຶ້ນເອົາຢູ່ຕົ້ນມັນລະກິນຕອນສົດໆເລີຍ. ອູ້ ແມ່ມັນນີ້ຢ້ານເລີຍເນາະ. ຢ້ານມັນເລີຍ ເອົາອອກນີ້ຢ້ານມັນຕອດ ອີກລະ. ມັນບໍ່ໄດ້ຕອດ ມັນດັນ ຢ້ານເຜິ້ງດັນເນາະ. ຢ້ານເຜິ້ງຕ່ອຍ. ຕ່ອຍນານຫຼືຍັງ? ເຜິ້ງຕ່ອຍ. ໂອ້ ປາດໂຕເດີກະ ຢ້ານເຜິ້ງຕ່ອຍ. ໄດ້ແລ້ວອັນນີ້ ມາ ລົງມືຫໍ່ ໄປ ຕອງເຮົາ. ຄັນຫໍ່ບໍ່ເປັນນີ້ບໍ່ເປັນຕາຜົວເດີ. ໂອ້ຍ ກຽມຖ້າເບິ່ງເດີທຸກຄົນ ຫໍ່ເປັນແທ້ແນ່ນອນນີ້. ຄັນຫໍ່ອັນນີ້ເພິ່ງນີ້ບໍ່ເປັນນີ້ບໍ່ເປັນຕາຜົວເດີ. ຫໍ່ແບບນີ້ເນາະ ເຮົາກໍຈະມັດກ່ອນ. ຄືຈະມາຫໍ່ອັນແບບງ່າຍດາຍແທ້ລະບັດນີ້. ລອງເອົາວິທີທີ່ວ່າມັນຍາກກວ່ານີ້ເບິ່ງດູ. ຮະ ຫໍ່ວິທີຍ່າງນີ້ປີນຂຶ້ນຫໍ່ຢູ່ຕົ້ນໝາກກະທັນຫວາ ຕົ້ນໝາກມ່ວງ ຕົ້ນໝາກມ່ວງທາງຫຼັງນີ້ ນີ້ ຈະມັດແບບນີ້ໄວ້ກ່ອນນີ້ ວິທີການຫໍ່ທີ່ງ່າຍແສນງ່າຍ. ຕໍ່ມາກໍຈະທົບແບບນີ້ເລີຍ ບໍ່ຕ້ອງເຮັດຫຍັງຫຼາຍ ແນ່. ໂອ້ ຈະໄດ້ຜົວນຳເຂົາຢູ່ເນາະ ແທ້. ອັນນີ້ເປັນວິທີຫໍ່ເຜິ້ງໜຶ່ງທີ່ວ່າແບບວິທີງ່າຍໆທີ່ສຸດໃນໂລກເລີຍແມ່ນບໍ່ນີ້? ຫຼັບຕາຫໍ່ກໍເປັນ ຫຼັບຕາຫໍ່ກໍໄດ້ເນາະ ຂ້ອຍກະ ບໍ່ ເຮົາເຮັດວິທີທີ່ຍາກເບາະ ຂຶ້ນໄປຫໍ່ອັນເຜິ້ງຢູ່ຕົ້ນໝາກສີດາ ໄປເອົາກໍມື້ນັ້ນຫັ້ນເບາະ? ແມ່ນແລ້ວ ຢ້ານມັນຫຼຸດກໍໃສ່ອີກ. ພໍລະບໍ່? ສາຍໜຶ່ງ ນີ້. ອັນນີ້ເນາະ ຫໍ່ເຜິ້ງທຸກຄົນ ບໍ່ແມ່ນຫໍ່ເຂົ້າຕົ້ມອັນກິນເຕດຫວຽດນາມເດີ. ໄປກ່ຽວຫຍັງຮອດຫໍ່ເຂົ້າຕົ້ມກິນເຕດແລ້ວ? ສ່ວນຫຼາຍເຫັນເຂົາເຈົ້າເຮັດຫໍ່ໃຫຍ່ໆແນວນີ້ເດ້ ເດ້ ທຸກຄົນກໍອາດຈະຄິດວ່າແມ່ນຫໍ່ເຂົ້າຕົ້ມ. ຫໍ່ເຜິ້ງຂອງເຮົາຖືວ່າລຽບຮ້ອຍເນາະທຸກຄົນ. ຫໍ່ແບບນີ້ແລ້ວກໍເອົາໄປໜຶ້ງ ໄດ້ແລ້ວຫໍ່ໜຶ່ງ. ເອົາ ຕໍ່ມາຫໍ່ທີສອງ ຫໍ່ທີສອງ. ໂອ້ ໂຕນີ້ຄືວ່າ ຈະກິນໝົດຢູ່ບໍ່ຫຼາຍປານນີ້? ຄືວ່າເກືອຢ່າງໜ້ອຍ. ເອົາຝາກຜູ້ບ່າວເຮືອນເຕີຈັກຫໍ່ສອງຫໍ່ ເອົາໄປຝາກຜູ້ບ່າວເຮືອນໃຕ້ເຮືອນເໜືອເດ້ທຸກຄົນ. ພໍແລ້ວ ເກືອເຄັມໃສ່ຫຼາຍ. ບໍ່ແມ່ນວ່າເຮົາກິນຄົນດຽວເດີ ຫຼາຍປານນີ້ນະ ຫໍ່ໄປຝາກຜູ້ບ່າວ. ເອົາໄປຝາກຜູ້ບ່າວ. ແມ່ນແລ້ວ. ຈະໄປຝາກຕອນເດິກໆບໍ? ຫີບໜຶ້ງເດ້. ເຮີ້ຍ ໜຶ້ງໄປຝາກຕອນເດິກກໍໄດ້ເນາະ. ຕອງນີ້ຖ້າຢາກໃຫ້ຫໍ່ງ່າຍ ເຮົາເອົາໄປຈົກນ້ຳຮ້ອນກໍໄດ້ທຸກຄົນ ຫຼືວ່າເອົາໄປຕາກແດດກໍໄດ້ເນາະ. ແຕ່ວ່າຂ້ອຍບໍ່ທັນໄປຕາກແດດແມ່ນບໍ່ອົດ? ຫາກໄປເອົາມາໃໝ່ໆສົດໆ ຕົ້ມເອົາ ລຽບຮ້ອຍ. ວິທີທີ່ງ່າຍ ງ່າຍແທ້ງ່າຍວ່າ. ພໍແລ້ວ. ມີຄວາມສຸກ. ມີຄວາມສຸກທີ່ເດີນ ເພິ່ງຕ່ອຍບໍ? ຕ່ອຍນານຫຼືຍັງ? ເພິ່ງຕ່ອຍ ເພິ່ງຕ່ອຍ ເພິ່ງຕ່ອຍ. ນີ້ວິທີການທົບແບບນີ້ ຈຸ້ມແບບນີ້ງ່າຍໆເດີ ເຢ ເນາະ. ຕອກມັດເລີຍແມ່ນບໍ່ບັດນີ້? ເອົາຕອກເຂົ້າໄປ ຂໍຕອກແດ່. ຕອກຢູ່ໃສ? ຕອກຢູ່ນີ້ນະ. ເອີ ຄິດວ່າຕອກຢູ່ຝາ. ຕອກຢູ່ຊາມນີ້ເນາະທຸກຄົນ ຕອກຢູ່ນີ້ ບໍ່ແມ່ນຕອກຢູ່ຝາເດີ. ຂໍຕອກ. ໂຕນີ້ມັດເທົ່ານີ້ພໍແລ້ວເນາະ. ໂອເຄ ງາມລຽບຮ້ອຍ. ໄດ້ແລ້ວສອງຫໍ່ ນີ້ໃຫ້ຜູ້ບ່າວ ໂຕນີ້ເນາະ ໃຫ້ຜູ້ບ່າວ. ເອົາໂຕແຊບໆ. ສ່ວນໂຕນີ້ເດ ໂຕນີ້ແມ່ນໃຫ້ພໍ່ເຖົ້າ ໃຫ້ໂຕອ້ອນກິນເນາະທຸກຄົນ ໂຕນີ້. ອັນນີ້ນະ ປາດອອກກ່ອນບໍ ເນາະ. ນີ້ມັນແກ່ໝົດແລ້ວ ອັນນີ້ບໍ່ເອົາກໍໄດ້ດອກທຸກຄົນ. ນີ້ ເພິ່ງຕ່ອຍ ປາດອັນນີ້ມັນອອກກ່ອນ ມັນແຂງໂພດ. ຫໍ່ເພິ່ງເດີ ບໍ່ແມ່ນຫໍ່ເຂົ້າຕົ້ມ. ໂອ້ຍ ໃສ່ຕອງຜິດລວງ. ແນວນີ້ແຫຼະເນາະ ຊິບໍ່ໄດ້ຜົວເນາະ. ໂອ້ຍ ຂໍໂທດຂໍອະໄພຫຼາຍໆເດີ. ນີ້ ຂໍໂທດຫຍັງ? ຂໍໂທດຂໍອະໄພທຸກຄົນເດ້ທີ່ເຂົ້າມາເບິ່ງເນາະ. ເມື່ອກີ້ມົວແຕ່ຄາສິໂນຫຼາຍ ກໍເລີຍວ່າໃສ່ຕອງຜິດທຸກຄົນເອີຍ. ຫໍ່ຕອງ. ເອົາພັບກ່ອນແມ່. ບໍ່ ເຮົາຕ້ອງມັດແບບນີ້ກ່ອນ ຫຼືວ່າຊິພັບກ່ອນກໍໄດ້ເດີ ແນວເດີສະດວກເຮັດໂລດ. ໄດ້ໃສ່ ແບບນີ້ແລ້ວແຫຼະເນາະ. ວິທີການທົບຕອງ ຈັບມາຊື່ໆແບບນີ້ ຈີບນີ້ ຈີບມັນຂຶ້ນແບບນີ້. ບໍ່ແມ່ນກີບຫວາ? ແນວເດີກໍໄດ້ ຄືຊິເປັນແຮງແລ້ວເນາະ ຊ່ວງນີ້ເນາະ. ລຽບຮ້ອຍ ງາມແມ່ນບໍ່ນີ້? ກະເບິ່ງໆໄປກະຄືຊິຂີ້ຮ້າຍຄືຄົນເຮັດນັ້ນແຫຼະເນາະ. ບໍ່ແມ່ນ. ແມ່ນແລ້ວ ມັດເລີຍບາດນີ້. ຄົນເຮັດງາມເດີ ຊິບອກເຮີເດີ ງາມ ແຕ່ວ່າຫາກຍັງບໍ່ໄດ້ຜົວ. ຄົນກະງາມ ຄົນເຮັດກະງາມ ຜູ້ຖືກ້ອງແຮງງາມທຸກຄົນເອີຍ. ອັນນັ້ນກະບໍ່ປະຕິເສດເນາະທຸກຄົນເນາະ. ລຽບຮ້ອຍ ບໍ່ປະຕິເສດເນາະ. ໄດ້ແລ້ວອີກ ສວຍງາມ ສວຍງາມ. ອຸ້ຍ ແຊບ. ກິນດິບກໍໄດ້ໂອນ ເນາະທຸກຄົນ. ຖືວ່າເຜິ້ງຂອງເຮົາກະຫໍ່ເປັນທີ່ຮຽບຮ້ອຍແລ້ວ ຕອນນີ້ກະເອົາໄປໜຶ້ງ ແລ້ວກະກຽມກິນເຂົ້າແລງ. ມາເດີ ກິນເຂົ້າແລງນຳດຽວ ແຕ່ວ່າເອີ້ນກ່ອນຊື່ໆ ແຕ່ຕອນນີ້ເຜິ້ງຍັງບໍ່ທັນແລ້ວ. ແມ່ຫໍ່ເຜິ້ງໂຕເດີກະຫໍ່ງາມໆ ສ່ວນເຜິ້ງໂຕນີ້ເນາະ ບໍ່ໄດ້ຫໍ່ເອົາໄວ້ໃຫ້ມືກ້ອງກິນ ກິນດິບ. ແລ້ວພົບກັບພວກເຮົາໃນຄລິບຕໍ່ໄປເດີທຸກຄົນ.